ໂອເຄ ສະບາຍດີ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ນີ້ ຕອນນີ້ໃຫ້ເບິ່ງ ຕອນນີ້ນິຊາກຳລັງເຮັດເຜືອກໜຽວ. ອັນນີ້ກະແລ້ວລະໄດ໋ ພ້ອມເສີບເລີຍ. ມື້ນີ້ກະຂາຍຄືເກົ່າ ມີສາມລົດຊາດ ມີເຜືອກໜຽວ ໂກໂກ້ໜຽວ ແລະກະຊາຂຽວ ຊາຂຽວໜຽວ. ນີ້ ຍັງໄປອ່ານໜັງສືພໍ່ລວຍສອນລູກຢູ່ ກະເລີຍຢາກເອົາຄວາມລັບມາແບ່ງປັນໃຫ້ເຈົ້າຟັງນຳ. ອັນນີ້ກະດີເລີຍເນາະ. ອັນນີ້ຄົນໃຫ້ມັນເຂົ້າກັນ ໃຫ້ມັນແບບເນື້ອລະອຽດ. ມີລູກຄ້າມາ ດຽວແປັບໜຶ່ງເດີ ນິຊາຊິໄປຂາຍຂອງກ່ອນ. ໂດຍ ໄດ້. ໂອເຄ ມາລະຈ້າ. ເປັນແມ່ຄ້າກໍແບບນີ້ແຫຼະ ເຮັດອັນໜຶ່ງບໍ່ທັນແລ້ວກໍຕ້ອງແລ່ນໄປເຮັດອັນໜຶ່ງ ຕ້ອງອົດທົນເນາະ. ດຽວນິຊາຊິເລົ່າເລື່ອງອັນພໍ່ລວຍສອນລູກແລ້ວກັນ. ເຈົ້າເຄີຍເປັນບໍ່ ແບບວ່າຫາເງິນມາໄດ້ແຫຼະ ເກັບເງິນບໍ່ຢູ່? ແບບຫາເງິນກໍໄດ້ນະ ແຕ່ວ່າເກັບບໍ່ຢູ່ເລີຍ ສິ້ນເດືອນກໍສິ້ນເງິນ. ຫຼືວ່າຖ້າເຈົ້າແບບເຄີຍເຫັນຄົນທີ່ແບບເຂົາເຈົ້າມີເງິນເດືອນ ບາງຄົນກະສິ້ນເດືອນກະສິ້ນເງິນ. ອັນນີ້ນິຊາບໍ່ໄດ້ວ່າຜິດຫຼືຖືກ ແຕ່ວ່າຢາກໃຫ້ເຈົ້າຟັງເລື່ອງນີ້ກ່ອນເນາະ ເພາະວ່ານິຊາເອງກະເຄີຍເປັນຄົນນັ້ນແຫຼະ ແບບເກັບເງິນບໍ່ຢູ່ໃດ ເພາະວ່າເຮົາບໍ່ຮູ້ວິທີນັ້ນເອງ ບໍ່ໄດ້ວ່າຜິດຫຼືວ່າຖືກ ແຕ່ວ່າຕອນນີ້ກະຮູ້ແລ້ວ. ວິທີກະຄືຄົນທີ່ເກັບເງິນບໍ່ຢູ່ ຫຼືວ່າຕົວເຮົາເອງນີ້ແຫຼະ ເຮົາບໍ່ຮູ້ວ່າອັນໃດຄືຊັບສິນ ຫຼືວ່າອັນໃດຄືໜີ້ສິນ. ແບບເຮົາຫາເງິນມາ ເຮົາບໍ່ຮູ້ຄວາມລັບນີ້ ເຮົາກໍໄປຊື້ໜີ້ສິນ. ແລະ ອັນໃດລະທີ່ເອີ້ນວ່າໜີ້ສິນ ກໍຄືແບບ ຖ້າເຮົາຊື້ສິ່ງໃດແຫຼະ ມັນນຳເງິນອອກຈາກກະເປົາເຮົາ ອັນນັ້ນພໍ່ລວຍສອນລູກວ່າ ອັນນັ້ນນະເອີ້ນວ່າໜີ້ສິນເບິດ. ຖ້າສິ່ງໃດທີ່ເຮົາຊື້ແຫຼະ ມັນນຳເງິນເຂົ້າມາໃຫ້ເຮົາ ເຂົ້າກະເປົາເຮົາ ອັນນີ້ເອີ້ນວ່າຊັບສິນ. ໂອເຄເນາະ ກະອັນນີ້ນິຊາຄົນອັນນີ້ຢູ່. ສະບາຍດີເດີ. ເຜືອກໜຽວ ວິທີເຮັດກະໂຄດງ່າຍ ງ່າຍໆເລີຍ. ກະສາມຢ່າງ ສາມສິ່ງສຳຄັນທີ່ເສີບໂກໂກ້ໜຽວເນາະ ກະມີ ຖ້າເຈົ້າຢາກເອົາໄປເຮັດຂາຍນະ ມີນ້ຳເຊື່ອມ ມີນົມປະສົມ ແລະກະມີນົມຈືດ ສາມຢ່າງ ສາມສິ່ງສຳຄັນ ເວລາເຮົາເສີບໂກໂກ້ໜຽວ ຫຼືວ່າເຜືອກໜຽວແຫຼະ ມັນຊິກົມກ່ອມເຂົ້າກັນດີເນາະ. ຖ້າເຈົ້າຢາກຮູ້ແບບເລິກນະ ຕອນນີ້ນິຊາກໍມີອີບຸກນະ ຖ້າເຈົ້າຢາກເອົາສູດນີ້ໄປເຮັດຂາຍ ເຮັດແບບສ້າງອາຊີບໃຫ້ຕົວເອງ ກະນິຊາມີອີບຸກ ລາຄາເຕັມກະ 3,900 ບາດ ແຕ່ສະເພາະຄລິບນີ້ເອົາຫ້າຄົນແຄ່ນັ້ນເນາະ ເອົາແຄ່ຫ້າຄົນ ສະເພາະຄົນທີ່ສົນໃຈຢາກໄດ້ສູດນີ້ເອົາໄປເຮັດຂາຍ ນິຊາໃຫ້ລາຄາພິເສດກະຄື 990 ບາດ. ຖ້າສົນໃຈກະສາມາດລົງທະບຽນໄດ້ ແຄັບເຈີຄລິບນີ້ແລ້ວສົ່ງໄປທີ່ວັອດແອັບ ວັອດແອັບນິຊາຊິວາງການຕິດຕໍ່ໄວ້ໃຫ້ທີ່ລຸ່ມຄລິບນີ້. ລຸ່ມຄລິບນີ້ມັນຊິມີ ໃຫ້ເຈົ້າໄປສັງເກດເນາະ ມັນຊິມີສີ່ຢ່າງ ກະຄື ໜຶ່ງ ກົດໄລ້ ສອງ ຄອມເມັນ ແລະກະສາມ ແບບວັອດແອັບ ຫຼືວ່າແມັດເຊັນເຈີ ອີ່ຫຍັງແບບນີ້ນະ ແລະກະສີ່ ແຊ ໃຫ້ເຈົ້າໄປເບິ່ງໝ່ອງຫັ້ນ. ຖ້າສົນໃຈຢາກເອົາສູດນີ້ໄປເຮັດຂາຍກະສາມາດແຄັບເຈີລາຍນີ້ ແລ້ວກະສົ່ງໄປທີ່ວັອດແອັບເພື່ອລົງທະບຽນ. ໂອເຄ ເອົາສະເພາະຄົນທີ່ຢາກເຮັດອີ່ຫຼີ ແລະ ນິຊາເອງກະ ຖ້າໃຜທີ່ຢາກຮູ້ ມັນມີຄວາມລັບ. ນິຊາເອງກະລອງຜິດລອງຖືກມາປະມານ 5 ປີ ກະບໍ່ໄດ້ປະມານດອກ ເພາະວ່າຂາຍພວກກາແຟເຢັນ ຫຼື ນ້ຳປັ່ນແກ້ວ 10 ບາດ 20 ບາດນີ້ກະມາ 5 ປີແລ້ວ. ນິຊາໄດ້ຮູ້ຄວາມລັບ ມັນເປັນກຸນແຈຂໍ້ດຽວ ກຸນແຈຂໍ້ດຽວທີ່ເຈົ້າຕ້ອງຮູ້ ຖ້າເຈົ້າຢາກເຮັດນ້ຳປັ່ນ, ກາແຟເຢັນ, ໂກໂກ້ໜຽວ, ຢາກເຮັດຂາຍ. ມັນມີກຸນແຈຂໍ້ດຽວອີ່ຫຼີ ທີ່ນິຊາໄດ້ເສຍເວລາໄປ 5 ປີ ເພາະວ່າເຮົາບໍ່ຮູ້ເດ້. ແຕ່ວ່າຕອນນີ້ນະ ຮູ້ແລ້ວກະບໍ່ເສຍເວລາອີກ. ນິຊາກະເປີດຄອສນຳເລີຍແລ້ວກັນເນາະ. ຖ້າໃຜທີ່ສົນໃຈຢາກຮູ້ກະ ນິຊາເປີດຄອສເລີຍ. ດຽວແປັບໜຶ່ງເດີ ສົງໄສມີຄົນມາ ລູກຄ້າມາອີກລະມັ້ງ. ດຽວນິຊາຍ່າງໄປເບິ່ງກ່ອນເນາະ. ມາແລ້ວຈ້າ ມາແລ້ວຈ້າ ບໍ່ມີຫຍັງ. ຖ້າສົນໃຈກະໃນຄອສ ນິຊາຊິບອກວິທີເຮັດ ວິທີເຮັດແບບລະອຽດເລີຍ ແລ້ວກະບອກກຸນແຈສຳຄັນດອກດຽວທີ່ເຈົ້າບໍ່ຕ້ອງເສຍເວລາລອງຜິດລອງຖືກເອງ. ສຳລັບມືໃໝ່ທີ່ຢາກເອົາອາຊີບນີ້ ເອົາສູດນີ້ໄປຂາຍ ສ້າງລາຍໄດ້ໃຫ້ຕົວເອງເນາະ ກະເຈົ້າສາມາດລົງທະບຽນໄດ້ເດີ. ຄອສລາຄາເຕັມຢູ່ທີ່ 5,900 ບາດ, ແຕ່ສະເພາະຄລິບນີ້ ສະເພາະຄົນທີ່ຢາກເອົາສູດນີ້ນະໄປເຮັດຂາຍ ນິຊາໃຫ້ລາຄາພຣີອໍເດີ ເອົາຫ້າຄົນກະພໍ 2,900 ບາດ. ຖ້າສົນໃຈກະແຄັບເຈີຄລິບນີ້ ແລ້ວກະສົ່ງໄປທີ່ວັອດແອັບລະກັນ ເພື່ອລົງທະບຽນເນາະ. ນິຊາຊິບອກສູດທຸກຢ່າງ ແລ້ວກະບອກກຸນແຈສຳຄັນດອກດຽວທີ່ແບບປະຢັດເງິນເຈົ້າໄປຫຼາຍພັນ ນິຊາບອກເລີຍ. ສຳລັບຄົນທີ່ຢາກຂາຍແບບໃນລາຄາແກ້ວ 10 ບາດ 20 ບາດນະ ມັນມີຄວາມລັບນະ ມັນມີຄວາມລັບ. ຖ້າສົນໃຈນີ້ກະລົງທະບຽນໄດ້ເລີຍ. ອັນນີ້ກະນິຊາຄົນເຜືອກໜຽວຢູ່. ນີ້ ມື້ນີ້ກະເປັນຄຶ້ມຝົນ ແຕ່ວ່າເບິ່ງຊົງກະບໍ່ຕົກດອກມັ້ງ. ນິຊາກະເລີຍເຮັດຂາຍເລີຍແລ້ວກັນ. ທຸກຢ່າງມີສູດ, ທຸກຢ່າງມີທາງລັດ. ໂອເຄເນາະ, ຖ້າສົນໃຈກະທັກຖາມລາຍລະອຽດໄດ້ກ່ອນກະໄດ້ຢູ່ທີ່ວັອດແອັບ. ໂອເຄ, ນິຊາຊິເອົາວັອດແອັບໄວ້ໃຫ້ໃຕ້ຄອມເມັນ, ເອີຍ ບໍ່ແມ່ນໃຕ້ຄອມເມັນ, ໃຕ້ຄລິບເນາະ. ແບບໂຄດໜ້າກິນ. ດຽວໃຫ້ເບິ່ງ ນີ້ ໜ້າກິນເລີຍ. ແລ້ວກະສູດແບບໂກໂກ້ໜຽວນີ້ນະ ນິຊາໃຫ້ໄອເດຍເຈົ້າໄປເລີຍ. ຖ້າເຈົ້າຮູ້ສູດເຮັດໂກໂກ້ໜຽວ ເຈົ້າສາມາດເອົາໄປຂາຍກັບພວກຂະໜົມປັງປີ້ງກະໄດ້, ເອົາໄປເຮັດໃສ່ຂະໜົມປັງປີ້ງກະໄດ້ ຫຼືວ່າເອົາໄປເຮັດໜ້າເຄ້ກກະໄດ້. ສູດນີ້ນະເວີກເລີຍນະ. ໃຜທີ່ເຮັດເຄ້ກ ພວກຂະໜົມຫວານແບບເປັນຂະໜົມສົດແບບນີ້ນະ ມັນມີຫຼາຍຢ່າງຢູ່ໃດ໋. ດຽວມື້ໜ້ານິຊາຊິເອົາມາເລົ່າສູ່ຟັງວ່າ ໃນໂກໂກ້ໜຽວໜຶ່ງອັນນີ້ ເຈົ້າສາມາດເອົາໄປຂາຍເຂົ້າກັບອັນໃດໄດ້ແດ່ເນາະ. ໂອເຄ ມື້ນີ້ກະຊິໄປແຫຼະ ເພາະວ່າເຜືອກໜຽວກະໂອເຄແລ້ວລະ ຊິໄປໃສ່ແກ້ວ ແລ້ວກະພ້ອມເສີບເລີຍເນາະ. ນິຊາເປີດເພຈໃໝ່ ຢາກເລົ່າອັນນີ້ໃຫ້ຟັງກ່ອນ. ເປີດເພຈໃໝ່ຊື່ວ່າ ນິຊາສະຫຼຸບໜັງສື. ອັນນັ້ນນະເປັນເພຈຄວາມຮູ້ໂດຍສະເພາະເລີຍ ແບບໜັງສືທີ່ເປັນໜັງສືຄລາສສິກ ມັນມີສູດລັບ ກ່ຽວກັບຊີວິດຂອງເຮົາ ແບບເຮົາອາດຊິພໍ້ອຸປະສັກ ຫຼື ບັນຫາທີ່ຫາທາງອອກບໍ່ໄດ້, ແຕ່ວ່າທຸກບັນຫາທີ່ເຮົາພໍ້ນະ ມີຄົນທີ່ເຂົາເກີດກ່ອນນະ ພໍ້ກ່ອນເຮົາຄືກັນ ແລະ ເຂົາແກ້ໄຂໄດ້ແລ້ວ, ເຂົາຫາທາງອອກໄດ້ແລ້ວ ແລະ ເຂົາຂຽນໜັງສືໄວ້. ນີ້ ອັນນີ້ສຳຄັນ. ນິຊາຊິເອົາຄວາມຮູ້ທຸກຢ່າງນະໄປໄວ້ໃນເພຈນັ້ນ. ອັນທີ່ຈິງນະ ນິຊາກະມີເພຈໜຶ່ງ ມີຫຼາຍເພຈນັ້ນແຫຼະ ດຽວກະເປີດ ດຽວກະອັນນີ້ ແຕ່ວ່າເພຈທີ່ນິຊາແບບໃຫ້ຄວາມສຳຄັນທີ່ສຸດກະຄືເພຈໜຶ່ງ ຊື່ວ່າ ຄູນິຊາ 84 ອີບຸກ ກຸນແຈໄຂຄວາມສຳເລັດ. ອັນນັ້ນນະມີຜູ້ຕິດຕາມຢູ່ 25 ຄົນ ສະເພາະຄົນທີ່ສົນໃຈເລື່ອງຄວາມຮູ້ເນາະ. ແຕ່ວ່ານິຊາບໍ່ໄດ້ຢູ່ເພຈນັ້ນແລ້ວ. ເປັນຫຍັງ? ຢາກຕັ້ງຊື່ເພຈໃໝ່ ແລະ ມັນປ່ຽນບໍ່ໄດ້. ນິຊາກະເລີຍຕັດສິນໃຈວ່າຕ້ອງເປີດເພຈໃໝ່ເລີຍແລ້ວກັນ ເພາະວ່າຢາກໄດ້ຊື່ໃໝ່ນັ້ນເດ້. ເພຈໃໝ່ກະຄືນິຊາສະຫຼຸບໜັງສື ງ່າຍໆແບບນີ້ເລີຍ. ຖ້າເຈົ້າໄປຕິດຕາມນິຊາຢູ່ເພຈນັ້ນກະໄປເພຈໃໝ່ເລີຍເດີ້. ສຳລັບ 25 ຄົນທີ່ຢາກໄດ້ຄວາມຮູ້ແບບ ຄວາມຮູ້ເຄັດລັບກ່ຽວກັບຊີວິດຂອງເຮົານີ້ແຫຼະ, ຊີວິດປະຈຳວັນຂອງເຮົາ. ນິຊາຊິສະຫຼຸບຄວາມຮູ້ໄວ້ໃນຫັ້ນ ຢູ່ເພຈໃໝ່ເລີຍ. ຕອນນີ້ກະໄດ້ສະຫຼຸບໜັງສືພໍ່ລວຍສອນລູກໄວ້ຈົບບົດແລ້ວ ແລະກະໄດ້ເລີ່ມສະຫຼຸບໜັງສືຂອງດັອກເຕີ ນາໂປລຽນ ຮິວ ເປັນໜັງສືຄລາສສິກ. ສູດນັ້ນຄື ບໍ່ວ່າຍຸກສະໄໝໃດຊິປ່ຽນໄປ ແຕ່ສິ່ງນັ້ນກະຍັງຄົງຢູ່ ບໍ່ປ່ຽນ ບໍ່ລ້າສະໄໝ. ສູດນັ້ນໃຊ້ໄດ້ກັບມະນຸດທຸກຄົນ. ໜັງສືຂອງດັອກເຕີ ຮິວ ເກືອບ 100 ປີແລ້ວເດ້ນີ້ ໜັງສືເຫຼັ້ມນີ້ນະ. ແລະກະຄົນທີ່ເອົາຄວາມລັບໃນໜັງສືນີ້ໄປໃຊ້ ແລະກະປະສົບຜົນສຳເລັດ, ນິຊາຮູ້ຈັກຄົນໜຶ່ງຊື່ວ່າ ບັອບ ພຣອກເຕີ ເປັນຄົນທາງຕ່າງປະເທດພຸ້ນແຫຼະ. ເຂົາກະໄດ້ໃຊ້ສູດນີ້ ສູດໃນໜັງສື ຊື່ໜັງສືນະ ຄິດແລ້ວລວຍ. ຄວາມລວຍມາຈາກຄວາມຄິດຂອງເຮົາເອງ. ນິຊາກະສົນໃຈໜັງສືເຫຼັ້ມນີ້ ແລ້ວກະເລີຍເອົາມາສະຫຼຸບໄວ້ໃນເພຈຫັ້ນ. ກຳລັງສະຫຼຸບໄດ້ສອງບົດ ສອງບົດນີ້ແຫຼະ. ດຽວມື້ນີ້ຊິອ່ານ ແລະກະສະຫຼຸບໄວ້ໃຫ້. ຖ້າຢາກຮູ້ຄວາມລັບຫຍັງກະໄປທີ່ເພຈນັ້ນ ໄປທີ່ເພຈນັ້ນໄດ້ເນາະ. ໂອເຄ ໄປອີ່ຫຼີບາດນີ້ນະ ເວົ້າຫຼາຍ ເວົ້າຫຼາຍ. ໂອເຄເນາະ ສະບາຍດີຄົນທີ່ເຂົ້າມາໃໝ່. ນິຊາຊິໄປແລ້ວ ເພາະວ່າເຜືອກໜຽວກະພ້ອມຂາຍແລ້ວ. ໂອເຄ ມື້ນີ້ກະບາຍບາຍ ພໍ້ກັນໃໝ່ມື້ໜ້າ.